ຄອມເມັນຄົນລາວເດືອດທຸກຄົນ ມະນຸດທຳເນາະ ທີ່ເຂົາເວົ້າກັນວ່າມະນຸດທຳຫັ້ນນະທຸກຄົນ ໃນເບື້ອງນີ້ເນາະ ກໍຄືລ່າສຸດອອກມາຂໍໂທດແລ້ວເນາະ ກໍຄືເນື່ອງຈາກວ່າໄປຄອມເມັນທີ່ບໍ່ຮູ້ເລື່ອງບໍ່ຮູ້ລາວຫຍັງ ເຫັນບອກວ່າເປັນເຖິງ ຮ້ອງນາຍບ້ານເນາະ ແຕ່ວ່າຄອມເມັນນີ້ ໂອ້ໂຫ ບອກວ່າກູ້ໄພຝັ່ງໄທນີ້ສະເໜີໜ້າມາຊ່ວຍເອງເນາະທຸກຄົນເນາະ. ດຽວຂ້ອຍຈະອ່ານໃຫ້ຟັງເນາະ ແມ່ນຫຍັງ ອັນນີ້ກໍຄືເຂົາເຊັນເຊີໄວ້ເນາະ ສະເໜີໜ້າມາ ຢາກໄດ້ໜ້າ ອີ່ຫຍັງປະມານນີ້ເນາະ ກໍຄືສະເໜີໜ້າມາຢາກໄດ້ໜ້າ ເພື່ອຢາກຊ່ວຍ ຢາກໄດ້ໜ້າ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ໂອ້ໂຫ ຄອມເມັນຄົນລາວເດືອດ ລ່າສຸດຮ້ອງນາຍບ້ານອອກມາຂໍໂທດ ອ້າງຮູ້ເທົ່າບໍ່ເຖິງການ ວ່າສະບາຍດີທຸກຄົນ ມື້ນີ້ຂ້າພະເຈົ້າອອກມາຂໍໂທດຕໍ່ສັງຄົມ ແລະ ໜ່ວຍງານອາສາກູ້ໄພຕ່າງໆ ທີ່ມາຊ່ວຍເຫຼືອຄົນລາວທີ່ຕິດຢູ່ຖ້ຳຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຂ້າພະເຈົ້າຮູ້ສຶກເສຍໃຈຫຼາຍຕໍ່ກັບເຫດການທີ່ສ້າງຄວາມເສຍຫາຍເປັນວົງກວ້າງ ດ້ວຍຄວາມຮູ້ເທົ່າບໍ່ເຖິງການ, ການສຶກສາກໍຍັງຕ່ຳ, ບໍ່ຄຳນຶງເຖິງຜົນເສຍຫາຍ. ຂ້າພະເຈົ້າຂໍໂທດຈາກໃຈຈິງ ແລະ ຂໍສະໜັບສະໜູນທຸກໜ່ວຍງານທີ່ກ່ຽວຂ້ອງໃຫ້ຊ່ວຍຄົນລາວອອກມາໃຫ້ປອດໄພ. ຈະຂໍໄປປັບປຸງຕົວເອງຕື່ມ, ຈະບໍ່ຄອມເມັນແນວເສຍຫາຍອີກ, ຂໍໂທດຫຼາຍໆ. ປະມານນີ້ເນາະພີ່ນ້ອງເນາະ ກໍຄື ໂອ້ໂຫ ບອກແລ້ວເນາະ ຫຼິ້ນອີ່ຫຍັງ ຄອມເມັນອີ່ຫຍັງກໍໃຫ້ແບບວ່າຄິດຫຼາຍໆ ໃຫ້ແບບວ່າໄຕ່ຕອງດີໆເນາະ ອາຍຸກໍບໍ່ແມ່ນວ່ານ້ອຍແລ້ວເນາະ ເອີຍເນາະ ຊິຄອມເມັນ ຊິເວົ້າອີ່ຫຍັງກໍນຶກເຖິງລູກຫຼານແຫຼະເນາະ ນຶກເຖິງຕົວເອງແຫຼະເນາະ ເປັນເຖິງຮ້ອງນາຍບ້ານເນາະ ມັນບໍ່ໂອເຄເລີຍຈັ່ງຊີ້ເນາະ. ໂອ້ ກໍຍັງດີທີ່ຍັງອອກມາຂໍໂທດເນາະ ດີກວ່າຫາຍງຽບໄປເລີຍເນາະ ແຕ່ກໍຍັງດີເນາະທຸກຄົນເນາະ ກໍຖືວ່າຈົບເນາະທຸກຄົນເນາະ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮ້ອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດດ້ວຍຄວາມຈິງໃຈ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ, ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ກາບສະບາຍດີ ແລະ ກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນນະພີ່ນ້ອງເດີ. ກໍຄືຄລິບນີ້ຈະມາເວົ້າກ່ຽວກັບປະເດັນດຣາມາມະນຸດທຳ ຫຼືວ່າລຸງຄົນໜຶ່ງ, ລຸງຫົວລ້ານຄົນໜຶ່ງນະທຸກຄົນນະ, ກໍຄືແບບວ່າເພິ່ນໄດ້ໄປຄອມເມັນວ່າໃຫ້ກູ້ໄພທາງຝັ່ງໄທກຳລັງເປັນກະແສໃນຕອນນີ້ ກໍຄືລ່າສຸດເພິ່ນກໍໄດ້ອອກມາຂໍໂທດແລ້ວເນາະ, ຫຼາຍຄົນກໍໜ້າຈະເຫັນແລ້ວເນາະ. ກໍຄືແບບວ່າ ໂອ້ຍ ຊິຄອມເມັນຫຍັງກໍເບິ່ງດີໆແດ່ກວ່າເນາະ. ບໍ່ແມ່ນວ່າຄິດແລ້ວຢາກຄອມເມັນຫຍັງກໍຄອມເມັນໄປໂລດເນາະ. ເຂົາໄປຊ່ວຍກໍແທນທີ່ຈະຊົມເຊີຍ ຫຼືວ່າຍ້ອງຍໍເຂົາເຈົ້າເນາະພີ່ນ້ອງ, ພັດວ່າໄປເວົ້າໃຫ້ເຂົາສະເໜີໜ້າ ມາຊ່ວຍອີ່ຫຍັງປະມານນີ້ ຢາກໄດ້ໜ້າ. ໂອ້ເນາະ ເຈົ້າບໍ່ເຫັນບໍ່ ທາງການລາວເຮັດໜັງສືອອກມາເນາະ. ໂອ້ ໃຜຊິຢາກໄປໂລໂລເລເລ. ເວົ້າອີ່ຫຍັງບໍ່ຄິດອີ່ຫຼີເນາະ. ຄົນກໍເຖົ້າແລ້ວ ເປັນເຖິງຮອງນາຍບ້ານເນາະ. ໂອ້ ຄືວ່າແຫຼະເນາະ ຮອງນາຍບ້ານ ກໍຄືໜັງສືເຂົາເຈົ້າກໍອອກມາແລ້ວ ການທີ່ຈະໄປຊ່ວຍຄົນນີ້ເນາະ ການທີ່ອີກຄົນອີກປະເທດໜຶ່ງຈະໄປອີກປະເທດໜຶ່ງເນາະ ມັນຍາກໄດ໋ທຸກຄົນເດ້. ຖ້າບໍ່ເຊີນເຂົາເຈົ້າຈະບໍ່ໄປແນ່ນອນເນາະ ຖ້າບໍ່ແບບວ່າບໍ່ຂໍຄວາມຊ່ວຍເຫຼືອ. ອັນນີ້ກໍຄືທາງການລາວເຮົາເນາະ ເພິ່ນຂໍຄວາມຊ່ວຍເຫຼືອ ແລະ ປັດຈຸບັນນີ້ເພິ່ນກໍໄດ້ອຳນວຍຄວາມສະດວກຫຼາຍຢ່າງ ບໍ່ວ່າຈະເປັນອິນເຕີເນັດ ບໍ່ວ່າຈະເປັນ ໂອ້ຍ ຫຼາຍໆຢ່າງເນາະພີ່ນ້ອງເນາະ. ຄົນລາວເຮົາກໍຮ່ວມດ້ວຍຊ່ວຍກັນເນາະພີ່ນ້ອງເນາະ ກໍຄືແບບວ່າຫຼາຍຄົນແຮງທີ່ຊ່ວຍກັນໃນຕອນນີ້ ກໍຄືແບບວ່າບາງຄົນ ຄົນລາວເຮົານີ້ແບກຖັງແກັດ ໂອ້ໂຫ ຖັງແກັດນີ້ໂຄດຈະໜັກເລີຍເດ້ທຸກຄົນເອີຍ. ຂ້ອຍຍົກໃນໂຮງງານນີ້ກໍ ປາໂທ້ ໜັກພໍສົມຄວນເນາະພີ່ນ້ອງເນາະ. ເພາະສະນັ້ນແລ້ວເນາະ ຢ່າໄປເວົ້າວ່າເຂົາຈັ່ງຊັ້ນຈັ່ງຊີ້ເນາະ ເຂົາມາຊ່ວຍກໍດີແລ້ວ ຂອບໃຈເຂົາເນາະ ຂອບຄຸນເຂົາທີ່ເຂົາມາຊ່ວຍເຮົາເນາະ. ບໍ່ແມ່ນວ່າຊິໄປຄອມເມັນດ່າເຂົາເນາະ ຫຼືວ່າວ່າໃຫ້ເຂົາເນາະພີ່ນ້ອງ. ອັນນີ້ກໍຝາກເຖິງຄົນລາວເຮົານຳກັນເນາະ ວ່າບໍ່ມັກກໍເລື່ອນຜ່ານເນາະ ແລ້ວແຕ່ເນາະ ຖ້າບໍ່ແມ່ນພີ່ນ້ອງພວກເຈົ້າກໍເລື່ອນຜ່ານໄດ້ເລີຍເນາະ. ຖ້າຄິດວ່າເຂົາເປັນຄົນລາວ ເຂົາເປັນຄົນໄທແລ້ວມາຊ່ວຍຄົນລາວ ກໍກົດຫຍັງ ກົດຫຍັງໃຫ້ເຂົາໄປເນາະພີ່ນ້ອງເນາະ. ສະໜັບສະໜູນເຂົາໄປ ເຂົາຕ້ອງການອີ່ຫຍັງກໍຊ່ວຍເຫຼືອເຂົາເຈົ້າໄປ. ອັນນີ້ບໍ່ໄປວ່າໃຫ້ເຂົາເນາະ ໂອ້ ບໍ່ຖືກເດ້ແບບນີ້ເດ້ ບໍ່ໂອເຄນະພີ່ນ້ອງເນາະ ບໍ່ເຫັນນຳເນາະ ກໍຄືມັນບໍ່ຄ່ອຍເໝາະສົມເນາະພີ່ນ້ອງເນາະ. ລ່າສຸດກໍອອກມາຂໍໂທດແລ້ວ ກໍຖືວ່າໜ້າຈະຈົບເນາະພີ່ນ້ອງເນາະ. ກໍຄືຂ່າວລ່າສຸດເນາະພີ່ນ້ອງ ອັບເດດ ກໍຄືເຫັນເພິ່ນບອກວ່າໃກ້ຈະໄປຮອດບ່ອນທີ່ຄົນຢູ່ແລ້ວເນາະພີ່ນ້ອງເນາະ ກໍຄືໃກ້ຊິຮອດບ່ອນຄົນຢູ່ໃນຖ້ຳແລ້ວເນາະພີ່ນ້ອງເນາະ. ຕອນນີ້ກໍຄືລໍຖ້າຂ່າວດີອີກ ວັນທີ 27 ນີ້ນະເນາະພີ່ນ້ອງເນາະ ຫຼືວ່າ 27 28 ນີ້ນະ ໜ້າຈະໄດ້ຂ່າວດີເນາະພີ່ນ້ອງເນາະ. ກໍຂໍໃຫ້ທຸກຄົນປອດໄພເນາະພີ່ນ້ອງ ຫວັງວ່າຈະເຈີຄົນລາວເຮົາເນາະ ທີ່ຈະຊ່ວຍມາປອດໄພເນາະພີ່ນ້ອງເນາະ. ກໍຄືມີທັງໜ່ວຍກູ້ໄພຕ່າງປະເທດເນາະ ມີທັງນັກດຳນ້ຳຈາກຕ່າງປະເທດຫັ້ນແຫຼະເນາະ ມາຊ່ວຍເນາະ ແລ້ວກໍມີທັງອີ່ຫຍັງເອີ້ນວ່າ ທັງຊ່ຽວຊານ ຜູ້ຊ່ຽວຊານຈາກຝັ່ງໄທ ແລ້ວກໍຕ່າງປະເທດຫັ້ນແຫຼະເນາະພີ່ນ້ອງ ເພິ່ນກໍມາຊ່ວຍ. ຕອນນີ້ກໍເປັນຂ່າວດັງໄປທົ່ວໂລກແລ້ວເນາະ ກໍຄືທຸກຄົນໃຫ້ຄວາມສົນໃຈວ່າ ເອະ ເປັນຈັ່ງໃດ ຊິລອດຫຼືຊິບໍ່ລອດ ຫຼືຊິເປັນຈັ່ງໃດເນາະພີ່ນ້ອງເນາະ. ແຕ່ກໍພາວະນາໃຫ້ລອດເນາະພີ່ນ້ອງ ຄົນລາວເຮົາທີ່ຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ອັນນີ້ກໍຄືຂ່າວລ່າສຸດ ກໍເຫັນພີ່ປອນຄົນໄທເນາະພີ່ນ້ອງ ເພິ່ນກໍໄດ້ເຂົ້າໄປຂ້າງໃນແລ້ວ ລໍອີກປະມານ 20 ແມັດ ຫຼືວ່າ 20 ກວ່າແມັດນີ້ກໍໜ້າຈະໄປຮອດແລ້ວເນາະພີ່ນ້ອງເນາະ. ໃກ້ຊິຮອດແລ້ວ ໃກ້ຊິໄດ້ຮັບຂ່າວດີແລ້ວ ຂ່າວດີຫຼືຂ່າວເສົ້າ ອັນນັ້ນກໍຖ້າເບິ່ງນຳກັນເນາະພີ່ນ້ອງ. ຫວັງວ່າຈະເຈີຂ່າວດີເນາະພີ່ນ້ອງ ໄວໆນີ້ນະ ກໍຄືລໍຖ້າຟັງນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ. ອັນນີ້ກໍຄືຄົນລາວເຮົາຕິດໃນຖ້ຳເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ ບໍ່ມີຫຍັງຫຼາຍເນາະ. ຄລິບນີ້ກໍມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ອັບເດດຂ່າວເລື້ອຍໆ ເລື້ອຍໆເນາະພີ່ນ້ອງເນາະ. ຕອນນີ້ກໍຄືຄົນລາວ ທັງຄົນລາວ ຄົນໄທກໍ ເຂົາເຈົ້າກໍຕິດຕາມຂ່າວນີ້ຫຼາຍພໍສົມຄວນເນາະພີ່ນ້ອງ. ເຮົາກໍເຫັນທັງຂ່າວຝັ່ງໄທ ແລະກໍຂ່າວຝັ່ງລາວ ເພິ່ນໄປເຮັດຂ່າວ ເພິ່ນກໍອັບເດດຕະຫຼອດເລີຍເນາະ ອັບເດດຕະຫຼອດເລີຍ ທຸກໆຊ່ອງທາງເນາະ. ໃນຂ່າວປະເທດໄທເພິ່ນອັບເດດຕະຫຼອດ ປະມານນີ້ເນາະພີ່ນ້ອງເນາະ. ກໍຄືຕິດຕາມເບິ່ງນຳກັນເນາະພີ່ນ້ອງ ວ່າເພິ່ນຊິເປັນຈັ່ງໃດ ຫຼືຊິເຈີຈັ່ງໃດເນາະພີ່ນ້ອງ. ກໍຄືໄປເບິ່ງນຳກັນເນາະ ຖ້າເບິ່ງນຳກັນວ່າຊິເປັນຈັ່ງໃດ. ດຽວກໍໜ້າຈະເຫັນເນາະພີ່ນ້ອງ ເນື່ອງຈາກວ່າພີ່ປອນ ອ້າຍປອນ ລາວກໍເຮັດສື່ໂຊຊຽວເນາະ ມີຫຍັງລາວກໍອັບເດດລົງສື່ໂຊຊຽວຂອງລາວ ເປັນການດີທີ່ເຮົາໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ. ຊິຈົບຫຼາຍເທື່ອແລ້ວກໍຍັງບໍ່ໄດ້ຈົບ ຍັງເວົ້າໄປເລື້ອຍຢູ່ເນາະ. ໂອເຄເນາະພີ່ນ້ອງ ຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ ເພື່ອເປັນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ.